ອຍເປັນລາວ ຂ້ອຍຄືລາວ ຢູ່ເຮືອນມີເສົາ ຂ້ອຍເປັນລາວ. ໂອ້ຍເນາະ ມື້ນີ້ຄືວ່າບໍ່ມີແຂກມີຄົນຫຍັງວະ. ເປີດຮ້ານກໍໄດ້ຫຼາຍຊົ່ວໂມງແລ້ວເດ້ ບໍ່ມີຄົນຫຍັງວະ. ເບົາໆ. ຜູ້ບ່າວ ຢູ່ຮ້ານກໍມີແບບໝອນນະ ແບບຢາກກອນ. ອໍ ໝອນມີ ມີເດ້. ເອົາໄວ້ເດີ. ພໍດີຫາຊື້ມາມື້ນີ້ເດ້. ໂອ້ ງາມເນາະ. ເຈົ້າເປັນຄົນແລກເລີຍ. ຕາຍ ຜູ້ບ່າວປາກຫວານ ແຖມຫຼໍ່ອີກ. ຊັ້ນລະວະ ເພິ່ນເອົາໝອນມາໃຫ້ຊັ້ນມາປົກອັນນັ້ນຫັ້ນ. ໂພດແທ້ໂພດວ່າ. ກໍຢາກກອດນີ້. ວ່າແຕ່ມື້ນີ້ເຮົາອອກຮ້ານແຮ່ງໄປໃສຕໍ່ຢູ່ຜາສຸກ? ກໍຍັງວ່າຫັ້ນແຫຼະ ອີໄປໃສເຫລອ? ຜາສຸກບໍ່ໄປໃສຕິ ບໍ່ຄ່ອຍມັກໂລະມັກຫຼິ້ນເດ້. ແທ້ນະ. ໂອ້ຍ ແທ້ຄວາມຈິງ. ຊິໄດ້ເດ້ ສອງສາວນີ້ເນາະ ບໍ່ຕ້ອງໄປຫຼິ້ນໃສດອກ ຫຼິ້ນຢູ່ຮ້ານຂ້ອຍນີ້ແລ້ວ. ໂອ້ ແອກໍສັ່ນໆ. ອ້າວ ເອົ້າ ເປັນຫຍັງ? ເປັນຫຍັງ? ເຢັນ. ໄວຟາຍກໍຟຣີໄດ໋ ບໍ່ຕ້ອງໄປໃສ ບໍ່ຕ້ອງໄປໃສ. ໂອ້ ເອົາ ແລ້ວອັນເບີເຈົ້າຂອງຮ້ານກໍມີອະ? ກໍພໍມີຢູ່. ຢູ່ຍາວເລີຍ ວ່າແຕ່ບໍ່ໄປໃສກໍໄດ້ ຮ້ານນີ້ກໍດີໆ ເບິ່ງວິວກໍງາມ ເບິ່ງແຄມທົ່ງແຄມທາງຊີ້ ແບບອາຫານກໍຄືອີແຊບ ເບິ່ງຈາກປ້າຍເມນູ ແລ້ວກໍເບິ່ງເຈົ້າຂອງຮ້ານນີ້ກໍໜ້າຕາດີ ໜ້າແຊບອີກເວີຍ. ເນ່ ຢ່າ ລາວມີເມຍແລ້ວ. ເອົ້າ ຜາສຸກຮູ້ໄດ້ແນວໃດວ່າລາວມີເມຍແລ້ວຊັ້ນນະ? ຕາຍ ຊິບໍ່ຮູ້ໄດ້ແນວໃດ ກໍຜາສຸກນີ້ວ່າເມຍໃນອະນາຄົດຂອງລາວ. ທຸຍ ຂະໜາດຂ້ອຍນັ່ງຂາຍໝາກໄມ້ທຸກມື້ ກໍຍັງບໍ່ມີຮອດເບີລາວເທື່ອ. ແທ້ນະ ຈະບໍ່ງາມດູ ຊິເອົາເບີລາວໄດ້ແນວໃດ? ເນາະ. ເບີລາວຫຼໍ່ໆ ຊິຕ້ອງເໝາະກັບຄົນງາມໆ ແບບພວກຂ້ອຍເນາະ. ໂດຍ ໂອ້ຍຕາຍ ໂອ້ຍ ຕົກຕັງແລ້ວ. ໂອ້ຍ ພວກຂ້ອຍກໍເວົ້າຫຼິ້ນຫຍອກຊື່ໆເນາະ ອ້າຍຄົນຫຼໍ່. ແມ່ນແລ້ວ ນ້ອງຄົນງາມ. ວ່າແຕ່ວ່າພວກເຈົ້າມານັ່ງນີ້ກໍດົນແລ້ວ ບໍ່ຄິດຊິສັ່ງຫຍັງຂ້ອຍກິນເລີຍບໍ? ໂອ້ ແນ່ປ້າ ລືມເລີຍ. ອອກມານີ້ໄວ ມາເດາະໆ ໜຶ່ງໆ ຢູ່ນີ້ກ່ອນໄວ. ແນ່ ຊິສັ່ງໄວ. ສັ່ງມາກ່ອນ. ມີເມນູເດີ. ເຈົ້າ ເບິ່ງ ເອົາຫຍັງດີ? ອໍ ເອົານ້ຳປັ່ນສອງຈອກ ນ້ຳອັນນີ້ກັບນ້ຳອັນນີ້ເດີ ແລ້ວກໍເບິ່ງອັນຂອງກິນຫັ້ນເອົາໄວ້ຕາມຫຼັງ ດຽວຊິສັ່ງໃໝ່. ເຈົ້າ. ນ້ຳອັນນີ້ກັບນ້ຳອັນນີ້ເນາະ. ເຈົ້າ ແມ່ນແລ້ວ. ພັກແປັບໜຶ່ງ. ໂອເຄ. ເພາະວ່າຂ້ອຍມີສຳເລັດຮູບເດ້. ໂດຍ ເຮັດຄັກໆເດີ. ພັກແປັບໜຶ່ງເດີ. ມາແລ້ວເດີ ນ້ຳປັ່ນຂອງເຈົ້າ. ເອົ້າ ອ້າວ ເປັນຫຍັງຄືໃສ່ຖົງມື? ເອົ້າ ບໍ່ເຄີຍໄດ້ຍິນວ່າທ່ານໝໍເພິ່ນບອກ ຊິເຮັດຫຍັງຕ້ອງໃຫ້ໃສ່ຖົງຢາງ ແລ້ວທຸກຢ່າງຈະປອດໄພ. ວ້າວ ຂ້ອຍກໍມັກເນາະ ແບບປ້ອງກັນ. ດຽວ ບໍ່ແມ່ນລາວຂີ້ດຽດຫັ້ນ ລາວໃສ່ຖົງຢາງມາໃຫ້. ບໍ່ ກໍຢ່າຄິດເປັນຫັ້ນ. ໂອ້ ມັກໃສ່ຕຳໆ. ໂອ້ ຈົກແຕກແຫຼະ ເຫັນວ່າຊື້ແພງ. ຕັບອີກ ຕັບອີກ ຕັບອີກ. ບໍ່ ແຊບ ແຊບ. ບໍ່ເຄີຍກິນນ້ຳປັ່ນທີ່ແຊບກວ່ານີ້ມາກ່ອນເລີຍເນາະ. ເດາະໆ ເອີຍ ນ້ຳປັ່ນມັນມີອັນປ້ອງກັນນີ້. ໂອ້ຍ ສະບາຍດີ ມາເດີ ມາຊື້ໝາກໄມ້ໃຫ້ຂ້ອຍແດ່ດູ. ມາ ໝາກໄມ້ ໂອ້ຍ ໝາກໄມ້ຂ້ອຍກິນບໍ່ໄດ້ ຂ້ອຍແພ້ໝາກໄມ້ນະ. ປ້າດ ໂທ້ໆໆໆ ເຖົ້າສ່ຳນີ້ກໍຢາກແພ້ໝາກໄມ້ແຫຼະ. ໝາກໄມ້ຂ້ອຍບໍ່ມີສານເຄມີດອກ. ເອີຍ ບັກນີ້ກໍພໍກັບນີ້. ເອ ລູກນີ້ມີສະເໜ່ບໍ່? ແມ່ນລູກສະເໜ່ບໍ່? ລູກນີ້ມີສະເໜ່ບໍ່? ລູກນີ້ມີສະເໜ່. ເຈົ້າບໍ່ເຂົ້າໃຈເມື່ອກີ້ນະ. ອັນ ແມ່ຄ້າ ເຈ້ ຂ້ອຍພາລູກຂ້ອຍມາ ພາລູກຂອງພີ່ຂອງນ້ອງຂ້ອຍ ລູກເອີຍ ແມ່ນ ລູກແກ້ວລູກແຫວນ ມາກິນນີ້ ກິນອັນເຝີຢູ່ຮ້ານຈີເຊັນນີ້ນີ້. ໄປໆໆ. ໂອ້ ເຊີນເດີ ເຊີນເດີ ເຂົ້າມານັ່ງພື້ນຮ້ານພີ້ເດີ. ເອົາ ບໍ່ແມ່ນ ບໍ່ແມ່ນ ນັ່ງ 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 ນັ່ງໃນຮ້ານ. ເອີຍ ດຽວໃຫ້ຂ້ອຍນັ່ງກ່ອນນະ ບໍ່ຄ່ອຍເອີ້ນກໍໄດ້. ລູກ ເອົາລູກ ນັ່ງນີ້ກ່ອນໜ້ອຍລູກອະ. ນີ້ ນ້ຳຂ້ອຍຈະບໍ່ໃຫ້ເທື່ອ ກິນແລ້ວ. ນະ ເອົາວ່າ ແມ່ນຫຍັງ ເວົ້າດີໆແມ່. ໂອ້ ຍ ລູກເອີຍ ລູກນະ ມິກ ລູກນະ ຍັງຜູ້ນ້ອຍ ຍັງບໍ່ໃຫຍ່ຍາວເທື່ອ ເຂົາບໍ່ເອົາເທື່ອ ຢ່າຟ້າວໄປມັກຜູ້ໃດ. ໂອ້ຍ ລູກນີ້ນະ ແມ່ນ ແມ່ມັນອັນໃຫຍ່ຍາວ ອັນແຂງແຮງແມ່ນ. ເອົາ ກະສຸຂະພາບມັນເດ ເຈົ້າກະເນາະ. ໂອ້ຍ ລະວ່າເວົ້າແທ້ເວົ້າວ່າ ຈົນວ່າຂ້ອຍຄິດໄປ 20 ແມັດ. ເອົາ ພວກເຈົ້າຕ້ອງການຫຍັງບໍ່? ອາຫານຫວານ ອາຫານຄາວ. ອ້າວ ແລ້ວອາຫານອັນຫວານມັນເປັນແນວໃດ? ແລ້ວອາຫານຄາວເປັນແນວໃດ? ແລ້ວອະທິບາຍໃຫ້ອ້າຍຟັງດູ. ສ່ວນອາຫານຫວານນີ້ກໍມີຂະໜົມເນາະ ນ້ຳອ້ອຍ ນ້ຳຕານ. ສ່ວນອາຫານຄາວນີ້ກໍມີຊີ້ນງົວ ຊີ້ນຄວາຍ ຊີ້ນໝູ ຊີ້ນແລ່ນ ຈີ່ໂກະ ຈີ່ເຈ້ຍ ແມງງອດ ໂອ້ຍ ເຈົ້າ. ອໍ ຫວານແທ້ເນາະ. ຫວານແທ້ຫວານວ່າ ໂອ້ຍ ບໍ່ໜ້າຈະຖາມເລີຍ. ໂອ້ ມາ ໂອ້ຍ ກິນເຈົ້ານັ້ນ. ລູກ ລູກຄິດບໍ່ໃສ່ ລູກເປັນຜີກະສື ເປັນຜີກະຫັນ ເປັນຜີຫຍັງຫວາຍ ຈະໄປກິນນຳຜູ້ສາວ. ໂອ້ຍ ກິນກໍກິນ ກິນອາຫານພຸ້ນຊະຫວາ. ຈິກູ ລູກ ພວກເຈົ້າຢາກກິນໝາກໄມ້ຕິ? ມາຊື້ໝາກໄມ້ຖືກໆ ຊ່ວຍຂ້ອຍແດ່ ຊື້ໂລໜຶ່ງແຖມ 3 ໂລ. ບໍ່ ບໍ່ ບໍ່ຊື້ ບໍ່ຊື້ ບໍ່ຢາກ ລູກຂ້ອຍບໍ່ຢາກ ເວົ້າຫຼິ້ນຊື່ໆ. ໂອ້ ວ້າວ ວ້າວ ຕາມໃຈລູກແດ່ ວ້າວ ລູກ ຕາມໃຈລູກແດ່ ແກ່ແລ້ວ. ໂອ້ຍ ລູກອີ່ແມ່ ມິດ ມິດ ມິດ. ອັນ ປ້າ ຫຍັງ? ຂໍໂທດເດີ ອັນນີ້ແມ່ນລູກຊາຍເຈົ້ານະ? ແມ່ນແລ້ວ. ແມ່ນແລ້ວ ອັນລູກຊາຍຂ້ອຍແຫຼະ ມີຫຍັງບໍ່? ກໍບໍ່ມີຫຍັງ ກໍເຫັນວ່າລາວໄຫ້ແບບຢາກໄດ້ອັນນັ້ນຢາກໄດ້ອັນນີ້ນີ້ ເປັນຫຍັງພວກເຈົ້າຄືບໍ່ຊື້ໃຫ້ລາວແດ່ ຕາອີ່ຕົນລາວ. ມັນປັນຍາອ່ອນໜ້ອຍໜຶ່ງຊື່ໆດອກ. ໂອ້ຍ ລູກອີ່ປ້ານະ ລາວຍັງນ້ອຍ. ລາວບໍ່ນ້ອຍແລ້ວໃດ໋. ແລ້ວອີ່ປ້າຫັ້ນບໍ່ຢາກເອົາໃຈມັນຫຼາຍ ຂີ້ຢ້ານມັນອີ່ລຶ້ງ ແລ້ວອີ່ປ້າຫັ້ນບໍ່ເອົາໃຈມັນນີ້. ຂ້ອຍວ່າພວກເຈົ້ານີ້ກໍໃຈແຂງຂະໜາດເນາະ ລ້ຽງລູກລ້ຽງເຕົ້ານີ້ນະ. ໂອ້ ມາ ກິນນ້ຳ. ອຸ້ຍ ລູກ ຄ່ອຍໆເດີລູກ ເຫື່ອເຂົາເຈົ້າຕົກນະ. ອາຫານກໍຍັງບໍ່ສັ່ງ ແລ້ວມາທຳໃຫ້ອາຫານເພິ່ນນີ້ເນາະ. ແມ່ເອີຍ ເອີຍ ລູກຢາກກິນນົມ ຫານົມໃຫ້ລູກກິນໄວ້. ນົມ. ລູກຢາກກິນນົມຕິ ມາ ອີ່ແມ່ເອົານົມໃຫ້ກິນຊັ້ນນະ. ມາ ກິນນົມນະ. ໂອ້ ວ້າວ ວ້າວ ນົມນະ ກິນນົມແມ່. ຄັນວ່າ ຄັນວ່າກິນນົມແມ່ແລ້ວ ສຸຂະພາບແຂງແຮງດີ. ມາ ແມ່. ຫຍັງ? ມັນຄວາມມັນບໍ່ດີ ເຈົ້າກະ ມັນອັນນີ້ກໍໄດ້. ແມ່ເອີຍ ເຈົ້າກໍເອົານົມໃຫ້ລູກກິນດູ ມັນໄຫ້ຫຼາຍແລ້ວ ຂ້ອຍລະອຸກໃຈກ່ອນນີ້ ບໍ່ຢາກມາຈັກໜ້ອຍນີ້ນະ. ໂອ້ຍ ເຈົ້າກະເນາະ ອັນນີ້ແມ່ນຮ້ານຈີ່ເສັ້ນໃດ໋ ບໍ່ແມ່ນເຮືອນເຮົາໃດ໋ ມາປືດຕູ້ປືດສຸ່ມສີ່ສຸ່ມຫ້າຢູ່ນີ້ ຂ້ອຍກໍອາຍແລ້ວວ່າ ເຈົ້າກະເນາະ. ມານັ້ນ ໂອ້ຍ ຈະຄ່ຳແລ້ວ ເອົານົມໃຫ້ພໍ່ກິນດູ. ເຫັນບໍ່ເນຍ ມັນເລີຍກິນເລີຍ ມາກິນເລີຍ ໂອ້ຍ ຕາຍ ໂອ້ຍ ກຽດແລ້ວ. ຕາຍ ມາ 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 ຄັນຢາກແລ້ວກໍມາກິນພວກເອື້ອຍພີ້ກໍໄດ້ ມາພີ້ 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 ມາໄວ ມາໄວ ມາໄວ. ບໍ່ດີ. ໂອ້ ກິນເອີຍ ກິນຈັກໂຕແມ່ ໂອ້ຍ. ເຈົ້ານະ ປິ່ນໜ້າໄປທາງນັ້ນດູ ລູກຂ້ອຍລາວຢ້ານເຈົ້ານີ້ໄຫ້ແລ້ວນີ້ນະ ປິ່ນໄປແມ້. ຕາຍ ຜາສຸກ ໜ້າຂ້ອຍເປັນຕາຢ້ານປານນັ້ນພຸ້ນນະ? ບໍ່ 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 ບໍ່ດອກ. ບໍ່ເປັນຕາຢ້ານແມ່ນນະ? ບໍ່ ໂຕບໍ່ໜ້າຈະເກີດມາເປັນຄົນເລີຍຊີ້ນະ. ເວົ້ານັ້ນແລ້ວເວົ້າໃຫ້ໝູ່ນະ ໝູ່ຮັບບໍ່ໄດ້ນະ ເວົ້າແນວນີ້ນະ. ໂອ້ຍ ແພງ ເວົ້າຫຼິ້ນຊື່ໆ ໝູ່ກະສ່ຳນີ້ໜຶ່ງ ງາມແລ້ວ. ໄປຮ້ານອື່ນເນາະ. ກະວ່າແຫຼະ ເຮົາເຊັກບິນໄປອັນນັ້ນບໍ? ຜູ້ບ່າວເຊັກບິນເດີ. ໂອເຄ ເອົາໂທລະສັບເດີ. ພວກເຈົ້າໝົດ 20,000 ກີບເດີ. ໂອເຄ ອັນເທີເຂົາຈ່າຍເອງ ແຕ່ວ່າເງິນໝູ່ຂ້ອຍໃຫຍ່ ແລ້ວເອົານ້ຳໃຫ້ອ້າຍນ້ອຍໃຫ້ແດ່ເດີ ເອົາຈອກໜຶ່ງ ພວກເຂົາຈ່າຍເອງ. ຈ້າ ປ້າແພງລາວ ໃຫ້ 50 ເດີ ແຕ່ວ່າເຫຼືອລາວອັນເອົາຂອງກິນໃຫ້ອ້າຍນ້ອຍ ໃຫ້ອ້າຍນ້ອຍເດີ. ເອົາ ບາຍບາຍ ໄປກ່ອນເດີ ຄ່ອຍໄດ້ກະດີເນາະ. ນະ ໂອກາດໜ້າເດີ. ຈ້າ ບອກແບບຈັ່ງໃດເບີ ຈະແບບອີ່ສັ່ງຢູ່ເຮືອນລະສັ່ງແບບໄປກິນເຂົ້າຊິສັ່ງໄປ. ດຽວໄດ້ກໍໄປກ່ອນເດີ ບາຍບາຍ. ໂອເຄ ໂຊກດີເດີ ມື້ໜ້າມາໃໝ່ເດີ. ໂດຍ. ຍັງຢູ່ແປບຄົນເນາະ. ໂອ້ຍ ບາຍບາຍ. ດຽວໆໆ ບາດຕະຫຼອດນີ້ໃຫ້ແຕ່ໃຫ້ວ່າ ເອົາ ນຳເພິ່ນຊື້ໃຫ້. ອັນນີ້ຂະໜົມແຖມ. ອໍ ມີໂປຣໂມຊັນເດ້ ຮ້ານຈີ່ເສັ້ນເນາະ. ໂອ້ຍ ໄອ້ ລູກ ໄປກິນຫຍັງອັນນັ້ນ ມັນອ້ວຍ. ບາຍບາຍ. ເຈົ້ານະ ລູກອີ່ແມ່ນະ. ໂອ້ຍ ແລ້ວແມ່ຊິໃຫ້ເຮັດຫຍັງລູກນະ. ເອົາປ້ອນ ແມ່ກິນຂະໜົມມາລາ ໄປກິນຮອດເຈ້ຍລູກນີ້ກໍໄດ້. ແມ່ນເລີຍ ຂ້ອຍວ່ານະ ລູກເຮົານະ ດຽວນີ້ມັນຮູ້ສຶກວ່າເອົາໃຈມັນຫຼາຍເກີນໄປແລ້ວນະ. ຂ້ອຍເຮັດໃຫ້ມັນກໍຂັດຢູ່ນີ້ ແລ້ວຂ້ອຍຮູ້ສຶກວ່າອາຍເຂົາເຈົ້າແລ້ວນີ້. ເຮົາກັບບ້ານກັນເຖາະ ເຮົາວ່ານະ. ໂອ້ຍ ພໍ່ມັນກໍເວົ້າໃຫ້ລູກເນາະ ລູກຢາກກິນຫຍັງກໍຊື້ໃຫ້ລູກກິນ ລະວ່າເອົາໃຈມັນເດ້ ລະວ່າລູກຜູ້ດຽວອ້າຍກໍເນາະ. ໂອ້ ແມ່ນຫຍັງ ລູກເປັນຫຍັງ? ແມ່ນຫຍັງລູກ? ລູກເປັນຫຍັງ? ໂອ້ຍ ມັນວ່າແນວນີ້ນະ ຢູ່ນີ້ ບ້ານ ແລ້ວຄ່ອຍກັບ ຍັງບໍ່ແລ້ວເທື່ອອີກນະ. ໂອ້ຍ ອາຍເຈົ້າກັນເນາະ ເອົາໃຈລູກໄດ້ດູ ແລ້ວແມ່ນແນວໃດກໍນະເຮີ ລະວ່າຮ້າຍວ່າດ່າບັດນີ້. ມາ ຢາກກິນນົມ ໂອ້ ກິນນົມ. ນີ້ໆໆ ແມ່ ເຈົ້າກໍເອົານົມໃຫ້ລູກກິນດູ ຂ້ອຍລະ ໂອ້ ຢູ່ລະຫງຸດຫງິດ. ນີ້ ເອົາໃຫ້ລູກມັນກິນ ຫຼືວ່າພໍ່ມັນກິນດຽວນີ້ນະ? ເອີ ພໍ່ໄປເຮືອນແລ້ວຄ່ອຍກິນກໍໄດ້. ເອີຍ ຫຼຸດງ່າຍໆດອກ. ໂອ້ຍ ລັກໄລ່ໝູແທ້ວ່າເນາະ ມາກໍບໍ່ສັ່ງຫຍັງ. ພວກເຈົ້າພາລູກກັບໄປບ້ານໄປຊ່ອງ ໄປກິນດອງແມ່ເຖົ້າເພິ່ນໄປ ໄປກິນຕູ້ກິນນົມເພິ່ນໄປ. ນັ້ນຫູກາຍແມ່ນແນວໃດ? ໂອ້ຍ ໂອ້ ປ້າ ປ້າ ດີ ດີ ໂອ້ ໂອ້ ໂອ້ຍ ໄປເອົາໃຈມັນບໍ່ໄດ້ນີ້ນະ. ແລ້ວແມ່ນແນວໃດກໍເອົາໃຈຕົວເອງເອົາແທ້ເອົາວ່າ ແລ້ວກັບບ້ານນະ ໄປກັບບ້ານ. ລົບ ພໍລະເມື່ອຍແທ້ວ່າ ຕ້ອງເອົາໃຈເນາະ. ລູກໃຜຫຼານໃຜນະ ຮະ ເປັນລູກພໍ່ກໍຟັງຄວາມພໍ່ໄວ້. ມາມາ ປ້າປ້າ ມີລູກຊາຍຄົນດຽວ ສຳພັດເປັນຄົນເອົາແຕ່ໃຈ. ເອົາລະທ່ານຜູ້ຊົມ ໄປພັກຈີດເສັ້ນກັນກ່ອນ ແລ້ວຈຶ່ງຄ່ອຍກັບມາເຈັບເສັ້ນກັນຕໍ່.